ນວໃດຊ່າງ? ສະບາຍດີ ສະບາຍດີ. ຮະ? ຂໍເບີກເງິນ? ໂດຍ. ອໍ ໃສ່ນ້ຳມັນລົດເມືອບ້ານ. ອໍ ເອົ້າ ຊິເບີກເທົ່າໃດລະບາດນີ້? ເບີກລ້ານໜຶ່ງ. ເບີກລ້ານໜຶ່ງ. ໂດຍ. ໄປ ພາໄປເລາະເບິ່ງເຮືອນກ່ອນ. ໂອ້ ເປັນແນວໃດ? ເຮັດໄປຮອດໃສແຫຼະ? ອອດ ພີ່ນ້ອງເອີຍ ເພິ່ນກະມື້ອື່ນແລ້ວເນາະ. ຍັງຂັ້ນຕອນສຸດທ້າຍບໍ່ມື້ອື່ນນີ້? ສຸດທ້າຍ. ຂັ້ນຕອນຕົວໃດ? 11 ໂມງ. 7 ໂມງແລ້ວເລີຍ. ເລີຍ ເລີຍ. ເຮົາຍັງບໍ່ໄດ້ເຮັດຫຍັງນີ້ ຮູ້ບໍ່? ຍັງຂັ້ນຕອນໃດ? ເວົ້າໃຫ້ຟັງແດ່. ຍັງແຕ່ແປ້ນສາມແຜ່ນກັບເສົາມຸງຂຶ້ນໄດ້. ໂອ້ ຊິໃຫ້ທາງອ້າຍແກ້ວນັບໃຫ້ເພິ່ນເບິ່ງ. ອ້າຍແກ້ວນັບ. ເອົາ ລ້ານໜຶ່ງແລ້ວ. ຢາກເດີຊ່າງເດີ ຢາກເດີ. ມືເພິ່ນກະແປະເປື້ອນໄປ ພີ່ນ້ອງເອີຍ. ໜຶ່ງ ສອງ. ມື້ອື່ນນີ້ຍັງມີພາລະກິດຢູ່ ໂດຍ ເນາະ. ໂດຍ. ກະເປັນເລື່ອງຂອງ ຮູ້ບໍ່ພາລະກິດ? ບໍ່ຮູ້. ກະເອົາ ຊັ້ນນະກະມາແຈ້ງຂ່າວດີເຈົ້າເລີຍເນາະ ໃນມື້ນີ້ເນາະ. ໂດຍ ໂດຍ ໂດຍ. ແຈ້ງຂ່າວດີຄືວ່າ ໂດຍ. ເອົ້າ ພີ່ນ້ອງເອີຍເນາະ ເປັນແນວໃດຊ່າງ? ສະບາຍດີ ສະບາຍດີ. ຮະ? ຂໍເບີກເງິນ? ໂດຍ. ອໍ ໃສ່ນ້ຳມັນລົດເມືອບ້ານ. ອໍ ເອົ້າ ຊິເບີກເທົ່າໃດລະບາດນີ້? ເບີກລ້ານໜຶ່ງ. ເບີກລ້ານໜຶ່ງ. ໂດຍ. ໄປ ພາໄປເລາະເບິ່ງເຮືອນກ່ອນ. ໂອ້ ເປັນແນວໃດ? ເຮັດໄປຮອດໃສແຫຼະ? ອອດ ພີ່ນ້ອງເອີຍ ເພິ່ນກະມື້ອື່ນແລ້ວເນາະ. ຍັງຂັ້ນຕອນສຸດທ້າຍບໍ່ມື້ອື່ນນີ້? ສຸດທ້າຍ. ຂັ້ນຕອນຕົວໃດ? 11 ໂມງ. 7 ໂມງແລ້ວເລີຍ. ເລີຍ ເລີຍ. ເຮົາຍັງບໍ່ໄດ້ເຮັດຫຍັງນີ້ ຮູ້ບໍ່? ຍັງຂັ້ນຕອນໃດ? ເວົ້າໃຫ້ຟັງແດ່. ຍັງແຕ່ແປ້ນສາມແຜ່ນກັບເສົາມຸງຂຶ້ນໄດ້. ໂອ້ ຍັງເທົ່ານັ້ນເນາະ. ສະແດງວ່າທາງເທິງນີ້ຂັ້ນຫ້ອງແລ້ວແຫຼະ. ແລ້ວ. ໄປ ສະຂຶ້ນໄປເບິ່ງອີກແປັບໜຶ່ງ. ພີ່ນ້ອງເອີຍ ໃຫ້ທາງຊ່າງຂຶ້ນໄປເບິ່ງກ່ອນ. ຢູ່ໆກໍມາຂໍເບີກເງິນ ພີ່ນ້ອງເອີຍເນາະ. ເພິ່ນວ່າຢາກເມືອເຮືອນເຕີມນ້ຳມັນລົດ. ມາທາງນີ້. ໂອ້ ງາມວ່າ ສີເພິ່ນທາຮຽບຮ້ອຍແລ້ວ ພີ່ນ້ອງເອີຍ. ຮຽບຮ້ອຍແລ້ວ. ຂັ້ນຫ້ອງອັນນີ້. ໂອ້ ຂັ້ນຫ້ອງເນາະ. ຮຽບຮ້ອຍ. ຄືວ່າມືດຕື້ໆ ບັດນີ້ເນາະ. ໂອ້ຍ ແລ້ວແຫຼະພີ່ນ້ອງ ໃນທີ່ສຸດຂັ້ນຫ້ອງເນາະ. ໂດຍ. ໂອ້ ຄັກໆໆໆເນາະ. ເຮືອນອ້າຍແກ້ວກໍເສັດສົມບູນພີ່ນ້ອງເອີຍ. ກຳລັງເຫຼືອແຕ່ຂັ້ນຕອນເຮັດບັນໄດເນາະ. ໂດຍໆໆ ອັນມຸງຫຼັງຄາ. ມຸງຫຼັງຄາກັນໄດ. ໂອ້ ມຸງຫຼັງຄາຄັນໄດພີ່ນ້ອງເອີຍ. ກໍຊິບໍ່ມີຫຍັງອັນຫຍຸ້ງຍາກເນາະ. ເອົາ ພີ່ນ້ອງເອີຍ ກໍຖືວ່າ 11 ໂມງແລ້ວນະ. 11 ໂມງແລ້ວ. ເພິ່ນກຳລັງຕີໃຫ້ 11 ໂມງແລ້ວພີ່ນ້ອງເອີຍ. ຫຼັງຈາກທາສີເສັດເນາະ ກໍຊິອອກມາປະມານນີ້ເນາະພີ່ນ້ອງເອີຍ. ສີຂຽວ ສີຟ້າອ່ອນເນາະ ສີຟ້າອ່ອນ ແລ້ວກໍສີສະຫຼັບສີຂາວ. ງາມຢູ່ບໍ່ຊ່າງ? ໂອ້ ງາມເນາະ. ຄັກເນາະ. ເບິ່ງໄກໆແຮງງາມ. ອັນນີ້ອັນໃດ? ແມ່ນ. ອໍ ເອົາໜ້າຖ່າຍເບິ່ງໄກໆ ຖ່າຍຄລິບໄກໆ. ງາມ. ອັນນີ້ກະເຮົາເບິ່ງໃກ້ໆກະສີເບິ່ງດູພີ່ນ້ອງ. ເບິ່ງໃກ້ໆຍັງງາມຢູ່ນະ. ງາມເລີຍເນາະ ສຸດຍອດເລີຍພີ່ນ້ອງ. ນີ້ ຄັກແຫຼະ. ມື້ອື່ນກໍເຮັດເສົາມາຢູ່ນີ້ເນາະ. ນີ້ແຫຼະນີ້ເນາະ. ນີ້ແຫຼະ. ຕັ້ງນີ້. ໂດຍ. ອັນ ກາຍລົງມານີ້ເນາະ. ແມ່ນ. ກາຍແລ້ວກໍເອົາໃສ່. ອໍ ໂດຍ. ໂອ້ ແບບຊັ້ນບໍ່? ໂດຍ. ພໍດີກັນນັ້ນ ກັນສາດຕົກລົງມາທາງພຸ້ນເນາະ ຈາກຫຼັງຄາເນາະ. ແມ່ນ. ຍັງເຫຼືອຂັ້ນຕອນສຸດທ້າຍເນາະພີ່ນ້ອງ ມື້ອື່ນກໍຖືວ່າເສັດສົມບູນ. ສົມບູນ. ເນາະ ເພິ່ນກໍຊິໄດ້ເບີກເງິນແດ່ເພິ່ນວ່າ ຖືວ່າໂລ່ງໃຈເນາະ ຊິແລ້ວແຫຼະ. ໂອ້ ໂລ່ງແລ້ວຊັ້ນ. ໂດຍ ໂດຍ ໂດຍ. ໄມ້ລະພຽງພໍລະ. ສູ້ເດີ. ສູ້ ໆ ຍັງອີກນິດດຽວແລ້ວເລີຍ. ເຈົ້າກໍຊິໄດ້ໄປເຮັດໄຮ່ເຮັດນາເນາະ. ໂດຍ ໂດຍ ໂດຍ. ເອົາ ສູ້ໆຕໍ່ໄປພີ່ນ້ອງເອີຍເນາະ. ທາງວາລາກະຊິໄດ້ມອບເງິນມອບຄຳໃຫ້ເພິ່ນກ່ອນ ເພິ່ນໄດ້ເບີກມາພີ່ນ້ອງເອີຍເນາະ. ເພິ່ນເບີກເງິນຢູ່ພີ່ນ້ອງເອີຍ. ດຽວຊິໃຫ້ທາງອັນນະກ່ອນ ຮ້ອງທາງບ່າວແກ້ວມາກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ກະຊິໃຫ້ທາງອັນບ່າວແກ້ວນັບເງິນຄ່າສ້າງໃຫ້ເພິ່ນພີ່ນ້ອງເອີຍເນາະ. ນີ້ ຖືວ່າເຮືອນຊານກະນີ້ແຫຼະພີ່ນ້ອງເອີຍ ຊິອອກມາປະມານນີ້ແຫຼະເນາະ. ພີ່ນ້ອງເອີຍ. ທາງອ້າຍແກ້ວເພິ່ນກໍມາແລ້ວ ຊິໃຫ້ມອບເງິນໃຫ້ຄ່າສ້າງ ທາງຊ່າງກໍຟ້າວເມືອບໍ່ ຊ່າງມັນໄກເນາະ. ຟ້າວເລີຍ. ຟ້າວເມືອເພິ່ນວ່າ. 6 ໂມງ. ສະບາຍດີເດີອ້າຍແກ້ວ ສະບາຍດີ. ມອມແມມເນາະ ມັນລ້າງບໍ່ອອກເລີຍບໍ່ ຫຼືໃດ? ບໍ່ມີແນວລ້າງ. ຊິເຮັດໄດ້ ນ້ຳມັນສ້າງກັບເທີນເນີ ລ້າງໄດ້. ລ້າງໄດ້ບໍ່? ໂດຍ ແຕ່ມັນໝົດແລ້ວຕອນນີ້. ຕ້ອງ ເພາະວ່າຍ້ອມຜົມນີ້ມັນຄັກກ່ອນ ຜົມຢາກຂູດໆເນາະ. ໂດຍ ສີ ເອົາສີຟ້າເລີຍ ສະຫຼອງແບບວ່າຂຶ້ນເຮືອນໃໝ່. ໂດຍ ເອີ ພີ່ນ້ອງເອີຍ ກໍເອົາສີເຮືອນເນາະມາໃສ່. ເອົ້າ ມາແຕ່ໃສອີກບາດນີ້? ໂອ້ ສະບາຍດີເດີ ສະບາຍດີ. ໄປກ້ານກົບກ້ານຂຽດບໍ່ເນາະ? ພີ່ນ້ອງເອີຍ ແນມເບິ່ງກ້ອງແດ່ ເອີ ວ່າຊັ້ນລາວເນາະ. ສະບາຍດີແບບບໍ່ແນມເບິ່ງກ້ອງ ວ່າໄດ້ກໍເຮັດຄັກ. ແຕ່ວ່າຊ່າງເພິ່ນຊິເບີກລ້ານໜຶ່ງ. ໂດຍ ກໍຍັງເຫຼືອຢູ່ 3 ລ້ານເດີຊ່າງ. ເອົາ ກໍຊິໃຊ້ເງິນແມ່ທ່ອນແກ້ວຄືເກົ່າເດີ ພໍ່ແກ້ວ. ໂດຍ ກໍຊິໃຫ້ເຈົ້າຂອບບຸນຂອບຄຸນແມ່ທ່ອນແກ້ວຄືເກົ່າ. ພີ່ນ້ອງເອີຍ ເອົາ ໂອເຄ ບ່າວຫຼ້າກໍຊິໄດ້ຈົກເງິນມາໃຫ້ຄ່າຊ່າງກ່ອນ ພີ່ນ້ອງເອີຍ. ຊິໃຫ້ທາງອ້າຍແກ້ວນັບໃຫ້ເພິ່ນເບິ່ງ. ເອົາ ອ້າຍແກ້ວນັບ. ເອົາ ລ້ານໜຶ່ງແລ້ວ ຢາກເດີຊ່າງເດີ ຢາກເດີ. ມືເພິ່ນກໍແປະເປື້ອນໄປ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນັບດີໆ ນັບໃໝ່ດູ. ນັບອີກເດີຊ່າງ. ເຈົ້າ ມັນຕິດມືບໍ່ ນັບອີກໃບໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ໄດ້ 11. ເອົາ ເອົາ 11 ຄືນແລ້ວ. ໂອເຄ 11 ໂອເຄເນາະ. ອັນນີ້ກໍພໍດີບັນຍາກາດຍາມຄ່ຳໆ ເພື່ອຊ່າງຊິມາຮອດບ້ານກໍ 12 ກິໂລບໍ່? ແມ່ນ. ໄກເຕີບເນາະ. ໄກເຕີບ. ລົດກະຫ່າງໆເນາະ. ຊ່າງ ອັນຕາເຫຼືອກໍຄືນຂ້ອຍກໍໄດ້. ເພາະວ່າເວລາຜ່ານໄປທາງ ມີຜ່ານປ່າຊ້າເນາະ ລົດຫ່າງໆ ເຂົາເຈົ້າ ເວລາມັນໄປຕາຍປ່າຊ້ານີ້ ໂອ້ ຕິດນີ້. ໂອ້ຍ ອັນຕະລາຍລະ. ເອີ ອັນຕະລາຍ ສົງໄສຫົວທຽນບອດແລ້ວ ຜີອອກມາຖາມເນາະ. ໂດຍ ເອີ ສູ້ໆເດີຊ່າງເດີ ຊິແລ້ວແຫຼະ. ໂດຍໆ ສູ້ໆ ມື້ອື່ນໄດ້ກໍແລ້ວແລ້ວ. ແລ້ວເນາະ. ໂດຍ. ວ່າມື້ອື່ນກໍໄດ້ເລີຍ ມື້ອື່ນເນາະ ຍັງ 3 ລ້ານເນາະ. ໂດຍໆ. ເອົາ ໂອເຄ. ເອົາ ເທົ່າໃດກໍໄດ້ຫົວໜ້າເດີ. ໂອເຄ ໂດຍ ເດີນທາງປອດໄພຊ່າງ. ໂອ້ ໂດຍໆ ເອົາ ຂອບໃຈຊ່າງ ໃຫ້ແກ້ວກະ ໂຊກດີເດີຊ່າງເດີ. ໂດຍໆ ມື້ອື່ນເດີນທາງມາແຕ່ເຊົ້າ ມາເຮັດກໍແລ້ວດອກ. ຕີ 5 ເດີຊ່າງເດີ. ຕອນທ່ຽງກໍໄດ້ເງິນແຫຼະເນາະ ພີ່ນ້ອງເອີຍ. ຕັດພາບມາຢູ່ທາງອ້າຍແກ້ວເພິ່ນເນາະ ພີ່ນ້ອງເອີຍ. ສະບາຍດີອ້າຍວັນ. ສະບາຍດີອີກຄັ້ງໜຶ່ງ ສະບາຍດີອີກຄັ້ງໜຶ່ງເນາະ. ກະຊິມາຖາມຄວາມຮູ້ສຶກເລີຍຈາກໃຈເດີມື້ນີ້ເດີ. ໂດຍ. ຖືວ່າເຮືອນຊຸມເຈົ້ານີ້ແບບ 99 ໂດຍ ຈຸດເກົ້າແຫຼະ ຍັງເຫຼືອໜ້ອຍດຽວ. ໂດຍ. ເນາະ. ມື້ອື່ນ 100 ແລ້ວ. ມື້ອື່ນ 100. ໂດຍ. ດີໃຈຢູ່ບໍ່ ຄວາມຮູ້ສຶກນີ້ນະ? ດີໃຈ. ບໍ່? ເອີ ເກີນ 100 ແລ້ວຕອນນີ້. ຫຶ? ເກີນ 100 ແລ້ວ. ດີໃຈແຮງເນາະ. ໂດຍ. ป๊าດ ພີ່ນ້ອງເອີຍ ຄວາມຮູ້ສຶກຂອງເຮົານີ້ ຕອນນີ້ເຮົາເປັນແບບໃດ ຫຼັງຈາກທີ່ເຫັນເຮືອນ? ຕື່ນເຕັ້ນ ເວົ້າຫຍັງບໍ່ອອກເລີຍ. ເອີ ບໍ່ເຄີຍໄດ້ແຕ່ກ່ອນ ເນາະ ແຕ່ກີ້. ມີຄົນຖາມເຮົາບໍ່ວ່າ ເຮີ້ຍ ເຮືອນເຮົາງາມບໍ່ ຈັ່ງຊັ້ນຈັ່ງຊີ້ ມີຄົນຖາມຢູ່? ມີ ມີ. ເພິ່ນເວົ້າຈັ່ງໃດ ເວົ້າໃຫ້ຟັງ. ຫຼາຍຄົນຢູ່. ໄປໄກແຖວນີ້ ເຂົາກໍວ່າງາມ ໆ ຄັກເນາະ. ແຮ່ງທີ່ທາສີແລ້ວ ສຸດຍອດເລີຍເນາະ. ມັກບໍ່ສີນີ້? ມັກ ຂ້ອຍກໍມັກ. ຕາມໃຈແມ່ເນາະ. ກໍເວົ້າອີ່ຫຼີໄດ໋ນີ້ ຂ້ອຍເອົາຈາກໃຈເອງ. ໂອ້ ຕາມໃຈແມ່ນີ້ມັນເໝືອນເພງອັນສະເຫຼີມພົນເດ້. ແມ່ມັກ ຂ້ອຍກໍມັກຄືກັນ. ມັນຕ້ອງ ເຈົ້າວ່າໂອເຄບໍ່? ໂອເຄ. ໂອເຄເນາະ. ແມ່ມັກ ຂ້ອຍກໍມັກຄືກັນ. ເວົ້າງ່າຍໆເນາະ. ໂດຍ ໂດຍ. ໂດຍ. ຢ່າຂຶ້ນໄດ້ລູກ ຕົກໄດ້ ຢ່າຂຶ້ນ. ຄືວ່າເລື່ອງຈາກໃຈເລີຍນີ້. ດຽວໆ ໂດຍ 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 ໂດຍ. ດຽວຄ່ອຍຂຶ້ນ. ຄືວ່າແມ່ມັກສີນີ້ ຂ້ອຍກໍມັກຄືກັນ. ເນາະ ຈາກໃຈເລີຍເນາະ. ເບິ່ງກ້ອງ ເບິ່ງກ້ອງດູ. ໂອ້ຍ ອັນນີ້ຊິໄປຈັບຂຽດ. ພາລະກິດເນາະ ພີ່ນ້ອງເອີຍ. ໂດຍ. ທາງອ້າຍແກ້ວ ຫຼືວ່າທາງຊ່ວຍເຫຼືອອ້າຍແກ້ວກໍຊິໄດ້ຈົບພາລະກິດເນາະ. ໂດຍ. ຖ້າເກີດວ່າແລ້ວເຮືອນແລ້ວຊານ ກໍມີແຕ່ວ່າມອບໜ້າທີ່ໃຫ້ເຈົ້າເດີ. ໂດຍ. ໂດຍ ອາດິວ ສະບາຍດີ. ສະບາຍດີ. ສະບາຍດີລູກ. ໂດຍ ຊິມອບໜ້າທີ່ໃຫ້ເຈົ້າ ໂດຍ ໄປຫາເຂົ້າຫານ້ຳ ໄປຊ່ອຍເຂົາເດີ ກັບໄປດຳໄຮ່ດຳນາ ໂດຍ ຄືເກົ່າ ໄປເຮັດໄຮ່ເຮັດນາ ພໍໄດ້ກິນເຂົ້າ. ມີຈັກເຈົ້າແລ້ວມາຊວນເຈົ້າໄປເຮັດນຳນີ້? ກໍຫຼາຍຄົນຢູ່. ເພິ່ນວ່າຈັ່ງໃດ? ໃຫ້ໄປເຮັດນາຊ່ອຍເຂົາເຈົ້າ. ຖ້າຢູ່ພີ້ເພິ່ນໃຫ້ຫຼາຍບໍ່? ເຂົ້ານີ້ ຢ່າຂຶ້ນລູກ. ອາດແຕ່ວັນລະສອງປິດສາມປິດກໍມີ. ວັນໜຶ່ງ ວັນໜຶ່ງສອງສາມປິດ ປິດເຂົ້າເປືອກ ຫຼື ປິດເຂົ້າສານ? ເຂົ້າເປືອກຫັ້ນນະ. ຖ້າເຮົາເທໃສ່ສອບນີ້ ເຮົາໄດ້ຈັກສອບ ສອງປິດນີ້? ດິວ ຢ່າແຍ່ງນ້ອງ. ສາມປິດນີ້ກໍ ຖ້າກະສອບນ້ອຍມັນກໍ ສາມປິດກະສອບໜຶ່ງ. ສາມປິດສອບໜຶ່ງເນາະ. ເນາະ ເຮົາເດ້ກະ ສົມມຸດວ່າຕໍ່ຄົນບໍ່? ປິດໜຶ່ງ. ແມ່ນ. ສົມມຸດວ່າເຈົ້າກໍໄດ້ສອງປິດເນາະ. ໂດຍ. ເມຍເຈົ້າກໍໄດ້ສອງປິດ ພໍດີໄດ້ສອບໜຶ່ງພໍດີເລີຍ. ມາລູກຕົກ ລູກຕົກ. ມື້ລະສອບເນາະ. ໂດຍ. ເຮັດ 10 ມື້ກໍ 10 ສອບ ສັກ 20 ມື້ນີ້ກໍເຫຼືອທີບເນາະ. 20 ມື້ກໍ 20 ສອບ 20 ສອບຊິພໍກິນບໍ່ປີໜຶ່ງ? ພໍຢູ່ດອກເນາະ. ຄົນກໍບໍ່ຫຼາຍປານໃດເນາະ. ໂດຍ. ກໍນີ້ແຫຼະຄືອັນຊ່ອງທາງ ໂດຍ ການຫາເຂົ້າກິນເດີ. ຖ້າມີບ່ອນໃດອັນທີ່ວ່າເພິ່ນແນະນຳໃຫ້ເຮົາໄປຊ່ວຍເຫຼືອ ໂດຍ ເຈົ້າກໍເຮັດຕາມເພິ່ນແນະນຳ ເພິ່ນບອກເຮົາ. ທີ່ວ່າເພິ່ນແນະນຳຄືວ່າເພິ່ນຢາກຊ່ອຍໃຫ້ເຮົາມີເຂົ້າມີນ້ຳກິນເນາະ. ໂດຍ. ແມ່ນບໍ່? ກໍຖືວ່າຄືເພິ່ນຊ່ອຍເຮົາອີກທາງໜຶ່ງ. ໂດຍ. ໃນເມື່ອທາງອັນຜູ້ໃຫຍ່ ຫຼືວ່າທາງບ່າວຫຼ້າ ແລ້ວກໍຫຼາຍໆຊ່ອງຊ່ອຍເຈົ້າ ໂດຍ ໄດ້ສ່ຳນີ້ແລ້ວນີ້ ຄືວ່າປະສົບຄວາມສຳເລັດແລ້ວເຈົ້ານີ້. ໂດຍ. ແບບວ່າປຽບສະເໝືອນຖືກເລກ. ໂດຍ. ແມ່ນບໍ່ແຫຼະ? ໂດຍ. ເນາະ ແຕ່ທີ່ຈິງກະບໍ່ແມ່ນພີ່ນ້ອງເອີຍ. ໂດຍ. ເຮັດກັບເຂົ້າບໍ່ໃສ່ປາແດກ ເນາະພີ່ນ້ອງ. ມາລູກມາ. ກໍຖືວ່າຄວາມຮູ້ສຶກຂອງອ້າຍແກ້ວເພິ່ນອອກຈາກໃຈຈິງໆເນາະ. ໂດຍ. ກໍຖືວ່າເປັນແບບວ່າ ເປັນມື້ທີ່ແບບວ່າ ເປັນມື້ເປັນວັນ. ໂດຍ. ມື້ອື່ນຄືເຮືອນເຈົ້າແລ້ວ. ໂດຍ. ແມ່ນບໍ່? ໂດຍ. ເຈົ້າກໍຊິໄດ້ຂຶ້ນເຮືອນ. ໂດຍ. ຢ່າງເປັນທາງການ ກະມື້ໃດກະກຽມເບິ່ງ ກະກຽມເຮືອນ? ກໍແລ້ວແຕ່ຜູ້ໃຫຍ່. ໂດຍ. ແລ້ວແຕ່ບ່າວຫຼ້າ ມື້ໃດຂຶ້ນໄດ້ກໍຕາມໃຈນັ້ນແຫຼະ. ຄ່ະ ມື້ອື່ນແລ້ວ ມື້ຮືໄດ້ບໍ່ ສົມມຸດ? ກໍແລ້ວແຕ່ ມື້ໜຶ່ງເນາະ. ໂດຍ. ມື້ອື່ນນີ້ຍັງມີພາລະກິດຢູ່. ໂດຍ. ເນາະ. ໂດຍ. ກໍເປັນເລື່ອງຂອງ ຮູ້ບໍ່ພາລະກິດ? ບໍ່ຮູ້. ກໍເອົາ ຊັ້ນນະກະມາແຈ້ງຂ່າວດີເຈົ້າເລີຍເນາະ ໃນມື້ນີ້ເນາະ. ໂດຍ ໂດຍ ໂດຍ. ແຈ້ງຂ່າວດີຄືວ່າ ໂດຍ ອັນ ຍັງບໍ່ຮູ້ເລີຍແມ່ນບໍ່ນີ້? ວ່າມັນ ເວົ້າຈາກໃຈເລີຍ ຍັງບໍ່ຮູ້ ຂ່າວດີນີ້ໃດ. ໂດຍ. ໂອ້ ເພິ່ນລະກໍຊິໄດ້ ຍັງບໍ່ຄິດບໍ່ຝັນ ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍເນາະ. ໂດຍ. ມື້ອື່ນກໍຄືມື້ທີ່ເຈົ້າຈະໄດ້ອັນໂຊກໃຫຍ່ອີກ. ໂດຍ. ຖ້າແມ່ນຊື້ເລກກະຖືກລະດັບສາມໂຕອີ່ຫຼີ. ໂດຍ. ເຈົ້າຊື້ປະມານ 3000 ກີບ ເຈົ້າຈຶ່ງໄດ້ສ່ຳນັ້ນ. ເຈົ້າຮູ້ວ່າຄືຫຍັງ? ຍັງບໍ່ຮູ້ເລີຍ. ຄືວ່າມື້ອື່ນນີ້ຄືຊິໄດ້ຖົມທີ່ໃຫ້ເຈົ້າ. ໂດຍ ໂດຍ ດຸດ ເອົາລົດມາດຸດ ອັນ ຖົມທີ່ໃຫ້ມັນສະເໝີກັນ ໂດຍ ກັບໜ້າເຮືອນເຈົ້າ. ໂດຍ. ເນາະ ໜ້າດິນໂຕນີ້ເນາະ. ໂດຍ. ເອີ ດີໃຈຢູ່ບໍ່ນີ້ ຂ່າວດີນີ້? ດີໃຈ. ໂດຍ ຂ່າວດີໂຕນີ້ຮູ້ວ່າ ອັນ ໃຜເປັນຄົນ ອັນ ສະເໜີຊ່ອຍເຫຼືອເຈົ້ານີ້? ແມ່ທ່ອນແກ້ວກັບແມ່ຕູ້. ໂອ້ ແມ່ທ່ອນແກ້ວເດີ ເປັນເງິນເພິ່ນ ເພິ່ນຝາກມາໃຫ້ແຫຼະ ຊິໄດ້ໄປ ອັນ ແຈ້ງຂ່າວດີໃຫ້ເຈົ້ານີ້ແຫຼະ ມື້ນີ້ຄືຂ່າວດີ. ຢ່າພານ້ອງ ປ້າ ຕັ້ງວ່າ ລົງມາ ລົງມາ ດຸດດິນເພິ່ນຢາກໄດ້ 8 ລ້ານ ດຸດດິນ ແຕ່ວ່າຫຼ້າກໍຕໍ່ມາເຫຼືອ 7 ລ້ານ ພີ່ນ້ອງເອີຍເນາະ. ໂດຍ ລົງມາ 7 ລ້ານ ແລ້ວກໍຊິໄດ້ໃຫ້ເພິ່ນມາຖົມທີ່ເລີຍມື້ອື່ນນີ້. ໂດຍ. ໂອ້ ເອົາ ນ້ຳຕາໄຫຼອີກແລ້ວບາດນີ້ ໄຫຼອອກເອງເນາະ ບໍ່ໄດ້ແອັກຕິງບໍ່ນີ້? ບໍ່. ດີອົກດີໃຈແຮງ. ດິວ ດິວ ລົງມາລູກ. ຂ່າວດີສຸດຍອດເນາະ. ໂດຍ. ດີໃຈນຳເດີ. ໂດຍ. ເປັນຂ່າວດີຂອງເຈົ້າ. ໂດຍ. ເນາະ ຂ່າວດີຂອງເຈົ້າທັງສອງຄົນເນາະ ຖືວ່າມື້ອື່ນນີ້ຊິໃຫ້ມັນສະເໝີກັນເລີຍ ເພິ່ນບອກ ທາງຊ່າງເພິ່ນກໍຢືນຢັນກັບເຮົາວ່າ ຖ້າວ່າ ອັນ ຖົມດິນບໍ່ສະເໝີກັນ ເພິ່ນຊິບໍ່ເອົາເງິນເລີຍ ເພິ່ນເວົ້າ. ໂດຍ. ທາງ ອັນ ໂຊເຟີລົດເພິ່ນບອກເຮົາມາ ແຕ່ວ່າກໍຕໍ່ກັບເພິ່ນຍັງເປັນທີ່ຮຽບຮ້ອຍເນາະ. ໂດຍ. ກໍເປັນຂ່າວດີເດີ. ໂດຍ. ອັນ ຊິມີຫຍັງ ອັນ ຕອບບຸນແທນຄຸນເພິ່ນບໍ່? ແມ່ກໍມີ. ຮະ? ບໍ່ມີຫຍັງ. ບໍ່ມີຫຍັງຫວາ? ໂດຍ ມີແຕ່ອວຍພອນໃຫ້. ໂອ້ ຢາກບອກຫຍັງເພິ່ນຜູ້ທີ່ໃຫ້ນີ້? ເອົາ ບອກເບິ່ງດູ. ມາລູກມາ. ບອກຜູ້ທີ່ໃຫ້ ຄືບອກແມ່ທ່ອນແກ້ວ. ຊຸມເຈົ້າຢາກບອກຫຍັງເພິ່ນບໍ່? ມີແຕ່ອວຍພອນໃຫ້ເພິ່ນນະ. ເວົ້າກັບເພິ່ນດູ ແບບບອກເພິ່ນແບບວ່າ ໃຫ້ ອັນ ເປັນແນວໃດ ໃຫ້ຢູ່ດີໆມີແຮງບໍ່ ຫຼືໃຫ້ແບບໃດ? ເອົາ ເວົ້າ ໂດຍ ບອກເພິ່ນແດ່ ເອົາ. ເອົາເດີ ແມ່ດອນແກ້ວ ນົບ ນົບລູກ ໂອ້ ອາດິວ ນົບ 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 ເອີ ນົບ ໃຫ້ ຢູ່ດີມີແຮງເດີ ທີ່ຊ່ວຍລະ ຊ່ວຍລູກຫຼານ ທັງຄອບຄົວອ້າຍແກ້ວ. ໂດຍ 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 ທຸກວັນນີ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ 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 ໃຫ້ຢູ່ດີມີແຮງທຸກຄົນທຸກທ່ານ ທັງແມ່ຕູ້ທີ່ສະໜັບສະໜູນເດີ ສາທຸ. ໂດຍ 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 ຂອບຄຸນທາງແມ່ທອນແກ້ວເດີ ທີ່ຊ່ວຍເຫຼືອລູກຫຼານ ສະໜັບສະໜູນໃຫ້ທຸກສິ່ງທຸກຢ່າງ. ໂດຍ ໂດຍ ໃຫ້ໄດ້ຢູ່ແມ່ນີ້ແຫຼະ. ໂດຍ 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 ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໂດຍ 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 ຢ່າໄດ້ຄວາມໄຂ້ຢ່າມີ ທາງຄອບຄົວແມ່ກໍໃຫ້ຢູ່ດີມີແຮງທຸກຄົນເດີ. ໂດຍ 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 ເນາະ ກະເປັນເງິນ ຊ່ຳຄືເວົ້າແຫຼະ ຄັນແມ່ນເຈົ້າຊື້ເລກ ກະຖືກເລກສາມໂຕ ເງິນມາກມາຍມະຫາສານເນາະ. ໂດຍ ບໍ່ມີໃຜແລ້ວທີ່ວ່າຢິບຍື່ນຈະຊ່ວຍເຮົາໄດ້ຊ່ຳນີ້ເນາະ. ໂດຍ ກໍມີແຕ່ເພິ່ນທີ່ວ່າເອັນດູ ສົງສານ ໂດຍ ເມດຕາ ຄົນທຸກຍາກຄືຊຸມເຈົ້າເດີ. ໂດຍ ກະຕໍ່ໄປກະ ເພິ່ນກະບໍ່ໄດ້ຂໍອີ່ຫຍັງຕອບແທນຈາກຊຸມເຈົ້າເດີ. ຄືເພິ່ນເວົ້າສະເໝີ ເພິ່ນເວົ້າຕະຫຼອດມາວ່າຊັ້ນຊະ. ໂດຍ ໃຫ້ຊຸມເຈົ້າຫາເປັນຄົນດີ. ໂດຍ ເປັນຄົນດີກໍຄື ແບບວ່າເພິ່ນຕັ້ງໃຈໄວ້ແລ້ວວ່າຢາກຊ່ອຍໃຫ້ເຈົ້າມັນເຖິງຝັ່ງ ເຖິງຝັ່ງເຖິງພາຍ. ໂດຍ ກໍຄືວ່າປັດຈຸບັນນີ້ເຈົ້າໃກ້ຊິເຖິງຝັ່ງແລ້ວ. ໂດຍ ຄັນແມ່ນປຽບສະເໝືອນເຮືອກະ ແບບວ່າພາຍໄປບໍ່ໄດ້ລົ້ມຈົມຢູ່ໃສນະ. ໂດຍ ຍັງອີກໜ້ອຍດຽວກໍຮອດຝັ່ງຮອດພາຍເລີຍແມ່ນບໍ່? ໂດຍ ພໍຮອດມາປຶບແລ້ວ ເຈົ້າກໍຂຶ້ນເຮືອປອດໄພ. ໂດຍ ມີຢູ່ມີກິນ ມີຊີວິດທີ່ດີຂຶ້ນມາໃໝ່. ໂດຍ ແມ່ນບໍ່? ໂດຍ ນັ້ນແຫຼະຄືຄວາມໝາຍຂອງເພິ່ນເດີ. ໂດຍ ສິ່ງທີ່ເພິ່ນນັ້ນຕັ້ງໃຈໄວ້ເດີ. ໂດຍ ອັນນີ້ກໍຄືຄວາມຕັ້ງໃຈຂອງທາງແມ່ທ່ອນແກ້ວເດີ. ໂດຍ ທີ່ປາດຖະໜາວ່າຢາກຊ່ອຍຄອບຄົວຊຸມເຈົ້າໃຫ້ເຖິງຝັ່ງອີ່ຫຼີ. ໂດຍ ເນາະ ໃຫ້ມີທຸກຢ່າງ. ໂດຍ ເນາະ ແລະທີ່ເຫຼືອເພິ່ນກໍບໍ່ໄດ້ຂໍອີ່ຫຍັງຕໍ່ໄປ. ຂໍໃຫ້ຊຸມເຈົ້າຕັ້ງມົກຕັ້ງໃຈ. ໂດຍ ເຮັດຢູ່ເຮັດກິນ. ໂດຍ ເຮັດໃນບ່ອນທີ່ເພິ່ນດຸດດິນໃຫ້ນີ້ ປູກຝັງ. ໂດຍ ເນາະ ເປັນໝາກພິກໝາກເຂືອ. ໂດຍ ໝາກຫຸ່ງ ໝາກແຕງ ໝາກແຕງ. ໂດຍ ປູກຫຼາຍຢ່າງ ທີ່ສຳຄັນໝາກພິກໄດ້ຂາຍເດີ. ໂດຍ ໝາກຫຸ່ງນີ້ເພິ່ນກະ ໄດ້ຂາຍ ໄດ້ອີ່ຫຍັງລະ ທັງກິນທັງຂາຍ. ໂດຍ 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 ໂອ້ຍ ຢ່າຂຶ້ນລູກຕົກ ເນາະ ຄືວ່າປູກໃຫ້ເຫຼືອເຟືອ. ນັ້ນແຫຼະ ເພິ່ນກໍຊິປັບໃຫ້ງາມໆ ແລ້ວປູກແລ້ວເດີ. ໂດຍ ກ້າເບ້ຍໄປໂລດ. ໂດຍ ດຽວເຮົາຊິມາຢ້ຽມຢາມເຈົ້າຕະຫຼອດຢູ່. ໂດຍ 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 ເນາະ. ໂດຍ ໂອເຄ ອີກບໍ່ນານກໍຊິໄດ້ຂຶ້ນເຮືອນແຫຼະ. ໂດຍ ເນາະ ກໍຍັງເຫຼືອນິດດຽວ 99.9. ໂດຍ ເນາະ ໃນອີກໜ້ອຍດຽວກໍ 100% ເລີຍ ເຮືອນຂອງເຈົ້າ. ເຮືອຂອງເຈົ້າກໍເຖິງຝັ່ງແນ່ນອນເລີຍເນາະ. ເອົ້າ ພີ່ນ້ອງເອີຍ ກໍຖືວ່າມື້ນີ້ກະເປັນຂ່າວດີຂອງທາງອ້າຍແກ້ວເນາະ. ໂດຍ ແລ້ວກະໄດ້ມອບເງິນໃຫ້ຊ່າງໆນຳແດ່ ພີ່ນ້ອງເອີຍເນາະ. ເພິ່ນກະຂໍເງິນ ເພິ່ນກະຢາກກັບບ້ານ ເພິ່ນວ່າ. ໂດຍ ເອົ້າ ຈັ່ງໃດກະສູ້ຕໍ່ໄປຄືເກົ່າ. ໂດຍ ເປັນຄົນດີໃຫ້ເພິ່ນເຫັນເດີ. ໂດຍ ສິ່ງທີ່ເພິ່ນໃຫ້ມາ ເພິ່ນກະຢາກໃຫ້ຊຸມເຈົ້າພັດທະນາຕົວເອງ. ໂດຍ ຈາກຄົນທີ່ທຸກຍາກ. ໂດຍ ກາຍເປັນຄົນມີຖານະຂຶ້ນແລ້ວໄດ໋ຊ່ຳນີ້. ໂດຍ ແມ່ນບໍ່? ມີເຮືອນ ມີທີ່ດິນຢູ່ເປັນຂອງຕົວເອງ. ໂດຍ ເນາະ ເຂົາບໍ່ໄດ້ທຸກແລ້ວບັດນີ້. ເຂົາວ່າເຈົ້າ ໂດຍ ເຂົາວ່າເຈົ້າດຸ. ໂດຍ ເຈົ້າຂະຫຍັນຕໍ່ໄປ ເຈົ້າກໍຊິບໍ່ແມ່ນຄົນທຸກແລ້ວບັດນີ້. ໂດຍ ເຮືອນເຈົ້າກໍມີບ່ອນຢູ່ແມ່ນບໍ່? ໂດຍ ດິນເຈົ້າກໍມີໃຫ້ເຮັດຢູ່ຫັ້ນອັນນີ້. ໂດຍ ຖ້າຢາກໄດ້ດິນໄຮ່ດິນນາ ອະນາຄົດຕໍ່ໄປກໍເກັບຫອມລອມລິດເອົາ. ຂໍແຕ່ເປັນຄົນຂະຫຍັນ ໝູ່ເຮັດແນວໃດເຮົາກໍເຮັດແນວນັ້ນ ຕາມໝູ່ເດີ. ໂດຍ ສູ້ຕໍ່ໄປ. ໂດຍ ເອົ້າ ໂອເຄ ບໍ່ຫຼ້າກໍຊິບໍ່ໄດ້ເວົ້າຫຍັງຫຼາຍເນາະ ກໍຄືທີ່ວ່າຫຼ້າເວົ້າທຸກໆຄັ້ງ. ໂດຍ ການຊ່ວຍເຫຼືອ ໄປເບິ່ງນາງ ມັນກໍມີວັນສິ້ນສຸດເນາະ ແມ່ນບໍ່ແຫຼະ? ໂດຍ ຖ້າຊິຊ່ອຍຊຸມເຈົ້າໄປຕະຫຼອດ. ໂດຍ ມັນກໍບໍ່ມີແລ້ວເນາະ. ໂດຍ ເພາະວ່າຜູ້ໃຫຍ່ກະຊ່ອຍເຈົ້າໃຫ້ເຖິງຝັ່ງເຖິງພາຍແລ້ວ ໃຫ້ເຈົ້າມີມືມີຕີນເປັນຂອງເຈົ້າຂອງແລ້ວ. ເບິ່ງເປັດໜ້ອຍ ແມ່ນບໍ່ແຫຼະ? ເນາະ ໂດຍ ເຈົ້າຕ້ອງສູ້. ໂດຍ ແລ້ວກໍຕັ້ງໃຈ. ໂດຍ ສູ້ມັນຕໍ່ໄປ. ໂດຍ ໃຫ້ລູກໃຫ້ເຕົ້າເຈົ້າໃຫຍ່. ໂດຍ ຕໍ່ໄປໃຫ້ໄດ້. ໂດຍ ໃຫ້ມີຢູ່ມີກິນໄປໃນອະນາຄົດຂ້າງໜ້າ. ໄປໃສລູກ ແບບບໍ່ຕ້ອງຂໍໃຜໄດ້ບັດນີ້ ເຈົ້າວິດພົ້ນຄວາມທຸກຍາກແລ້ວເດີ. ໂດຍ ເອົ້າ ໂອເຄ ກໍຊິເຮັດສູ້ໆຕໍ່ໄປ. ໂດຍ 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 ຜູ້ລູກຜູ້ເມຍ. ໂດຍ ໂດຍ. ເອົາ ນີ້ແຫຼະ ກໍເປັນເລື່ອງລາວຊີວິດຂອງເຈົ້າເດີ. ໂດຍ. ສິ່ງທີ່ເຈົ້າ ທີ່ຜ່ານມາກະໃຫ້ມັນຈົບຢູ່ໃນນີ້ແຫຼະ ກໍບໍ່ຕ້ອງຄິດຫຍັງຫຼາຍ. ເຈົ້າໄດ້ສິ່ງທີ່ຕອບແທນມາອັນລ້ຳຄ່າແລ້ວເດີ. ໂດຍ. ເນາະ ກໍຖືວ່າພາລະກິດຂອງເຈົ້ານີ້ກໍ ໂດຍ. ປະສົບຄວາມສຳເລັດໄປດ້ວຍດີເນາະ. ໂດຍ. ເອົາ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເດີ. ໂດຍ. ບໍ່ມີຫຍັງຫຼາຍເດີ. ໂດຍ. ເນາະ ອັນກໍຊິໄດ້ຈົບຄລິບກ່ອນເນາະ. ໂດຍ. ແຕ່ພຽງເທົ່ານີ້ເນາະ. ໂອເຄ ພໍ້ກັນໃໝ່ອີກຄລິບໜ້າເນາະ. ມື້ອື່ນເປັນພາລະກິດໃຫຍ່ ໂດຍ. ຄືການອັນຖົມທີ່ໃຫ້ມັນພຽງກ່ອນເນາະ. ໂດຍ. ເຈົ້າກໍໄປເກັບເຂົ້າຂອງທີ່ເຈົ້າປູກໄວ້ອອກມາກ່ອນເນາະ. ໂດຍ. ຕື່ນແຕ່ເຊົ້າໆເດີ. ໂດຍ. ມື້ອື່ນເຮົາກໍຊິເຮັດພາລະກິດກັບເຈົ້າ ໂດຍ ຄືເກົ່າ. ໂດຍ. ເອົ້າ ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ. ບໍ່ຫຼ້າກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ເນາະ. ໂດຍ. ມື້ອື່ນກໍໄປຕິດຕາມກັນຕໍ່ໄປວ່າຊິເຮັດຫຍັງແດ່ພີ່ນ້ອງເອີຍ. ເອົ້າ ໂອເຄ ພໍ້ກັນໃໝ່ອີກຄລິບໜ້າ. ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ. ພໍ້ກັນໃໝ່ພີ່ນ້ອງເອີຍ. ສະບາຍດີອາດິວ. ສະບາຍດີລູກ. ສະບາຍດີ. ພໍ້ກັນໃໝ່ຄລິບໜ້າເນາະທຸກຄົນເນາະ. ໂອເຄ ບາຍບາຍ.